ວິເຄາະໄປນຳກັນເດ້. ຄັນວ່າໃຜທີ່ມີງົບເນາະ ມີຕົ້ນທຶນ ຢາກເທຣດຕາມທຸກຄົນເນາະ ຢາກເທຣດຕາມກະໃຫ້ວິເຄາະໄປນຳກັນເນາະ. ເຮົາວິເຄາະຕົງ ເຮົາຈະອອກຕາມເນາະ. ຕົວນີ້ສຳຄັນຫຼາຍ. ຖ້າວ່າເຮົາວິເຄາະບໍ່ຕົງກະເບິ່ງກ່ອນເນາະ ວ່າສວນໄດ້ເນາະ. ຫຼັກໆ ທຸກຄົນເນາະ ຂ້ອຍເອງກະເອີ້ນໄດ້ວ່າຕ້ອງອາໄສຄວາມຮູ້ ອາໄສປະສົບການໜ້ອຍໜຶ່ງເນາະ ໃນການວິເຄາະກະ ມັນກະບໍ່ໝາຍຄວາມວ່າຊິ 100% ເນາະ. ທຸກຢ່າງມັນຢູ່ບົນພື້ນຖານການວິເຄາະທຸກຄົນເນາະ ທຸກຢ່າງບໍ່ມີໃຜຮູ້ອະນາຄົດເນາະ. ຖ້າงั้ນກະມາ ຂ້ອຍກະໄດ້ເນັ້ນຢ້ຳເປັນປະຈຳເນາະ ເຂົ້າມາເບິ່ງຂ້ອຍເທຣດກະໄດ້ ສຳລັບໃຜທີ່ເປັນມືໃໝ່ເນາະ. ເອົາເງິນເດໂມອອກມາຝຶກເທຣດນຳກັນກະໄດ້ທຸກຄົນເນາະ. ລອງເບິ່ງເນາະ ເງິນເດໂມກະມີ 1000 ເນາະ ຂ້ອຍກະບັນຊີຈິງກະມີ 1000 ເນາະ. ທຸກຄົນກະລອງເດີນເງິນຕາມຂ້ອຍເນາະ ລອງເຂົ້າອໍເດີຕາມລອງເບິ່ງເນາະ. ສຳລັບຕົ້ນທຶນຂ້ອຍເອົາມາຫຼາຍຈັ່ງຊີ້ທຸກຄົນເນາະ ຂ້ອຍຈະເຂົ້າອໍເດີລະ 15 ຫຼຽນກະພໍເດີທຸກຄົນເດີເນາະ. ເຖິງແມ່ນວ່າມີຕົ້ນທຶນຫຼາຍ ຂ້ອຍຈະໄປອໍເດີລະ 15 ຫຼຽນກະພໍເດີເນາະ. ເຮົາຈັ່ງມີໂອກາດໃນການຄູນເງິນຫຼາຍໄມ້ເດ້. ຄັນວ່າເຮົາໄປໄມ້ລະ 1 ຫຼຽນນີ້ແຮງຄັກເນາະ ປະມານ 10 ໄມ້ພຸ້ນແຫຼະ. ຖ້າວ່າບໍ່ພາດຮອດ 10 ໄມ້ຕິດນີ້ ເຮົາມີກຳໄລແນ່ນອນທຸກຄົນເນາະ. ໂອເຄທຸກຄົນເນາະ ຕົ້ນທຶນໜ້ອຍຕົ້ນທຶນຫຼາຍຢູ່ທີ່ວ່າເຮົາຍອມຮັບຄວາມສ່ຽງໄດ້ເນາະ. ເຮົາເອົາເງິນຢຽນມາລົງທຶນເນາະ ເງິນຈຳນວນນີ້ເນາະ ເຮົາຍອມຮັບຄວາມສ່ຽງໄດ້ ເຮົາເອົາມາເທຣດ ເອົາມາລົງທຶນເດີທຸກຄົນເດີ. ຕອນນີ້ນີ້ເລີ່ມໄຊເວແລ້ວເນາະ ເລີ່ມບໍ່ຄ່ອຍເປັນແທ່ງທຽນຊັດເຈນເນາະ. ທີ່ຜ່ານມາຍ້ອນຫຼັງນີ້ກະງາມຢູ່. ໂອເຄ ມາທຸກຄົນເນາະ ຢູ່ໃນກຣາຟຂອງບິດຄອຍ ອໍເດີລະ 15 ຫຼຽນເນາະ. ໂອເຄທຸກຄົນ ອໍເດີນີ້ມາ ດຽວຂ້ອຍຈະເຂົ້າໄປທີ່ອໍເດີຊື້ເດີ ຕາມໄດ້ສວນໄດ້ທຸກຄົນເນາະ. ມາ ອໍເດີແລກ ຂ້ອຍເຂົ້າໄປທີ່ອໍເດີຊື້ເນາະ. ເບິ່ງຈາກ MACD ເບິ່ງຈາກ Net Volume ແລ້ວກະເບິ່ງຈາກ Moving Average Double ເນາະ. ໂອເຄ ອໍເດີແລກນີ້ເຂົ້າໄປທີ່ອໍເດີຊື້ເນາະ. ຕອນນີ້ກະຈວດຂຶ້ນຂຽວແບບງາມໆເລີຍ. ມາເບິ່ງນຳກັນທຸກຄົນ ຕອນທ້າຍເນາະ ວ່າມັນຈະເປັນໄປຕາມທີ່ເຮົາວິເຄາະໄວ້ບໍ່ເນາະ. ເພາະວ່າຈຸດນີ້ເນາະ ຈຸດເຂົ້າອໍເດີຊື້ ຕາມທີ່ຂ້ອຍໄດ້ແນະນຳໃຫ້ທີມງານເປັນປະຈຳເນາະ. ຖ້າວ່າເສັ້ນອິນດິເຄເຕີມັນຕັດຂຶ້ນນີ້ ຕາມຊື້ເລີຍ. ອຸ້ຍ ຈັ່ງໃດກະວິນ ນີ້ ທຸກຄົນເນາະ. ຖ້າຢາກເທຣດມີກຳໄລນີ້ ນີ້ເດ້ ເຮົາໄດ້ກຳໄລມາ 14.5 ຫຼຽນ. ວິນຈັກໄມ້ແລ້ວອາຈານ? ວິນຈັກໄມ້ແລ້ວ? ສຳລັບຮອບນີ້ເຮົາກະເຂົ້າໄປທີ່ອໍເດີແລກເນາະ ອໍເດີທຳອິດເລີຍເນາະ ອໍເດີທຳອິດເລີຍ. ໂອເຄ ມາ ໂອເຄ ປັບເງິນໄປຕໍ່ທຸກຄົນເນາະ. ການບໍລິຫານຕົ້ນທຶນຂອງເຮົານີ້ສຳຄັນເນາະ. ຫຼັງຈາກທີ່ເຮົາວິນແລ້ວເນາະ ເຮົາກັບມາເດີນໜ້ອຍກະໄດ້ເນາະ ຫຼືວ່າເດີນສະເໝີ. ໂອເຄທຸກຄົນ ຕາມຊື້ອີກໄມ້ ມາ ລອງຕາມຊື້ອີກໄມ້ໜຶ່ງເດີ. ອໍເດີນີ້ກະຄ່ອນຂ້າງທີ່ຈະສູງເນາະ ສູງເຕີບ. ມາລຸ້ນເບິ່ງນຳກັນເດີ. ແຕ່ກະເບິ່ງຈາກອິນດິເຄເຕີຕົວນີ້ຕັດກັນບໍ່ງາມປານໃດເນາະ. ກະຕາມເທຣນ ຕາມແນວໂນ້ມໄປກ່ອນເນາະ. ມັນລົງມາພັກໂຕແດງແດ່ນະ ເຮົາກະບໍ່ຟ້າວສວນມັນເນາະ. ດຽວມາເບິ່ງນຳກັນເດີ. ມັນກໍ່ໂຕເປັນຂຽວງາມໆນີ້ ຫຼາຍໆແທ່ງນີ້ມັນຈະຂຶ້ນງາມ ແຕ່ວ່າໂຕນີ້ນີ້ ຂຽວມັນຂຶ້ນສູງໂພດເນາະ. ຂຶ້ນໄປໄດ້ບໍ່ລູກ? ຂຶ້ນໄປຂຽວໄດ້ບໍ່? ຂຽວໄດ້ບໍ່? ຂຽວງາມໆ ຂຽວງາມໆ. ນີ້ ຕາມແນວໂນ້ມທຸກຄົນເນາະ ຕາມແນວໂນ້ມ. ແນ່ນອນແຫຼະ ທຸກຄົນກະຊິມີອິນດິເຄເຕີ ເຄື່ອງມືໂຕຊ່ວຍເນາະ ທີ່ທຸກຄົນນຳໃຊ້ເປັນເນາະ. ກະແນ່ນອນທຸກຄົນເນາະ ເຮົາກະຖະໜັດບໍ່ຄືກັນເດ້ ບໍ່ວ່າຈະໃຊ້ ໂຕໃດ. ວິນບໍ່ຈານ ເມື່ອກີ້ນີ້ຈານວິນບໍ່ເມື່ອກີ້ນີ້? ວິນ ວິນເນາະ. ວິນໄປເດີທຸກຄົນເດີ. ມັນເດ້ງອອກພໍດີຈານ ເມື່ອກີ້ນີ້. ວ່າ ໂອເຄທຸກຄົນນະ ອໍເດີນີ້ເດີ ຊື້ອີກບາດໜຶ່ງມາ ລອງຕາມຊື້ອີກບາດໜຶ່ງ ລອງຕາມຊື້ອີກບາດໜຶ່ງ. ອໍເດີນີ້ເປັນແທ່ງທຽນໂດຈິໜ້ອຍທຸກຄົນເນາະ ແຕ່ກະ ໂອ້ ເບິ່ງຈາກແນວໂນ້ມຍັງເປັນຂາຂຶ້ນຢູ່ຫັ້ນນະ ກະເລີຍຊື້ໄປກ່ອນເນາະ. ດຽວຈະເປັນແທ່ງທຽນໂດຈິແດ່ເນາະ ຕ້ອງຂຽວອັນໜຶ່ງ ຂຽວ ໂອ້ ແທ່ງນີ້ ໂອ້ ລົງມາແດງຍາວເນາະ. ເມື່ອກີ້ນີ້ກະເນັດວອລຸ່ມກະຊິລົງເນາະ ລອງຕາມເບິ່ງ. ອໍເດີນີ້ນີ້ ໂອ້ ຄືລົງມາແດງຍາວແທ້. ໂອ້ ທຸກຄົນເນາະ ສະແດງວ່າບໍ່ຂຶ້ນໄປລະເນາະ. ໂອ້ ມັນລົງມາແດງຕອນທ້າຍເນາະ ລົງມາແດງຕອນທ້າຍ. ໂອເຄ ບໍ່ເປັນຫຍັງ ເນັ້ນໃນການບໍລິຫານຕົ້ນທຶນເດີທຸກຄົນເດີເນາະ. ອໍ ເບິ່ງຈາກແທ່ງທຽນເມື່ອກີ້ນີ້ ຖ້າເປັນໄປໄດ້ນີ້ ເຮົາບໍ່ອອກອໍເດີກະໄດ້ເນາະ ແຕ່ຂ້ອຍກະຫວັງວ່າຊິເອົາຈັກຫ້າໄມ້ຕິດເນາະ. ຖ້າເຮົາບໍ່ອອກໄມ້ນີ້ ເຮົາຊິຂ້າມໄມ້ຕໍ່ໄປມັນກະບໍ່ໄດ້ເດ້ ຕ້ອງອອກທຸກໄມ້ເນາະ ຢາກໄດ້ເປີດກ່ອງຂອງຂວັນ. ໂອເຄ ຄູນເງິນເນາະ ອໍເດີນີ້ 30 ມາທຸກຄົນເນາະ. ໂອເຄ ອໍເດີນີ້ຊື້ອີກບາດໜຶ່ງເດີ ຕາມຊື້ອີກບາດໜຶ່ງ. ເປັນແທ່ງທຽນແດງເນາະ. ໂອເຄ ມາທຸກຄົນເນາະ ມີໂອກາດພັກໂຕໄດ້ເນາະ ຕາມທີ່ຜ່ານມາເດ້ ຖ້າວ່າມັນເປັນສາມແທ່ງທຽນແດງແລ້ວ ມັນຈະພັກໂຕເປັນຂຽວກ່ອນເນາະ. ຖ້າວ່າແຮງຂາຍມາບໍ່ຫຼາຍແທ້ໆນີ້ ບໍ່ສາມາດທີ່ຈະທະລຸເສັ້ນໂຕນີ້ລົງມາໄດ້ເນາະ. ອີກຈັກໜ້ອຍເນາະ ລໍຖ້າອີກຈັກໜ້ອຍມັນຈະລົງມາແດງ ເພາະວ່າ MACD ນີ້ເລີ່ມໂກ່ງແລ້ວເນາະ. MACD ມີແຮງຂາຍ ແຕ່ວ່າເນັດວອລຸ່ມກະຍັງເຂົ້າທາງຂຽວຢູ່ເນາະ. ອໍເດີນີ້ພັກໂຕຂຽວງາມໆໄດ້ບໍ່? ໂອເຄ ສວຍ. ໂອເຄທຸກຄົນເນາະ ບາດນີ້ນີ້ ຖ້າເຮົາຈະຕາມຊື້ເນາະ ຖ້າແທ່ງທຽນມັນກໍ່ໂຕນີ້ ເຮົາຕາມຊື້ໄດ້ເດີ. ຖ້າແທ່ງທຽນຂຽວມັນຂຶ້ນສູງເກີນໄປນີ້ກະອັນຕະລາຍເນາະ ເຮົາຈະຂາຍດີກວ່າ. ແລະ ຖ້າແທ່ງທຽນລໍຖ້າໂຕນີ້ເປັນແດງເນາະ ຍັງມີໂອກາດຊື້ໄດ້. ເອົາ ຂຶ້ນໄປເປັນຂຽວບາດນີ້. ອໍເດີນີ້ລອງວັດໃຈກັນເດີທຸກຄົນເດີ. ໂອເຄທຸກຄົນ ຊື້ບາດໜຶ່ງມາ. ອໍເດີນີ້ວັດໃຈກັນສັກຕັ້ງເນາະ. ໂອ້ ລົງມາແດງ ເພາະວ່າເບິ່ງຈາກ MACD ເນາະ MACD ເລີ່ມແລ້ວທຸກຄົນເນາະ ເລີ່ມໂກ່ງແລ້ວເນາະ ມີໂອກາດລົງມາໄດ້. ໂອ້ຍ ໂອ້ ເສຍດາຍເນາະ ອໍເດີນີ້ກ້ຳກຶ່ງເດ້. ອໍເດີນີ້ສວນໄດ້ອາຈານ. ໂອເຄ ຕາມໄດ້ສວນໄດ້ທຸກຄົນເນາະ. ຂ້ອຍກັບ ອໍເດີນີ້ກະ ເພາະວ່າຕັດສິນໃຈຍາກຢູ່ຫັ້ນນະເນາະ. ໂອເຄ ບໍ່ເປັນຫຍັງເນາະ ມາ ທຸກໆອໍເດີກະເອົາເປັນກໍລະນີສຶກສາ. ໂອເຄ ໂອ້ຍ ລົງມາງາມຫຼາຍທຸກຄົນເນາະ. ເບິ່ງຈາກວອລຸ່ມ MACD ເນາະ. ໂອເຄ ກະຖືວ່າບໍ່ຄິດວ່າຊິລົງມາເນາະ. ເມື່ອກີ້ນີ້ມັນເປັນແດງ ຄິດວ່າມັນຊິສະຫຼັບຂຶ້ນໄປໄດ້ເນາະ. ສະແດງວ່າກຣາຟນີ້ບໍ່ເປັນເທຣນປານໃດແລ້ວເນາະ ບໍ່ເປັນເທຣນງາມເນາະ ແຕ່ວ່າຈະເປັນໄຊເວເນາະ. ໂອເຄ ມາ ປິດໄມໃຫ້ກ່ອນເດີ ໃຜເປີດໄມມີສຽງລົບກວນເນາະ ປິດໄມໃຫ້ກ່ອນ ຖ້າວ່າບໍ່ໄດ້ເວົ້າຫຍັງເນາະ. ໂອເຄທຸກຄົນ ອໍເດີນີ້ລອງຂາຍບາດໜຶ່ງມາ ຕາມຂາຍເດີນະ. ເບິ່ງຈາກ MACD ເນາະ ແລ້ວກະເບິ່ງຈາກເນັດວອລຸ່ມເນາະ ແລ້ວກະເບິ່ງຈາກແທ່ງທຽນຂຽວທີ່ຂຶ້ນມາສູງເນາະ ໂອກາດສະຫຼັບລົງມາໄດ້. ໂອເຄ ດຽວຂ້ອຍປິດໄມກ່ອນແປັບໜຶ່ງ ຂ້ອຍປິດໄມກ່ອນເນາະ ຂ້ອຍສາມາດປິດໄມໄດ້ເນາະ. ໂອເຄ ໂອເຄ ທຸກຄົນເນາະ ມາ ຖືວ່າລົງມາງາມໆເນາະ ລົງມາງາມໆ ລົງມາງາມໆເລີຍເນາະ. ກະເຂົ້າຕາມແທ່ງທຽນສະຫຼັບໄປກ່ອນເນາະ ຊົງໄຊເວ ແລ້ວກະເບິ່ງຈາກ MACD ແລ້ວກະເນັດວອລຸ່ມເນາະ ມັນຄ່ອນຂ້າງທີ່ຈະເຂົ້າກັນເລີຍສຳລັບໄມ້ນີ້ເນາະ ມັນຄ່ອນຂ້າງທີ່ຈະເຂົ້າກັນເນາະ. ຕາມທີ່ເບິ່ງແລ້ວເຮົາກະຕາມຂາຍລົງມາເນາະ. ໂອເຄ ທຸກຄົນເນາະ ຂ້ອຍຕັ້ງເປົ້າຈັກ 10 ເປີເຊັນເດີທຸກຄົນເດີ 10 ເປີເຊັນຂອງຕົ້ນທຶນເນາະ ເພາະວ່າຂ້ອຍເອົາຕົ້ນທຶນມາ 1000 ຫຼຽນເນາະ ກໍປະມານ 100 ຫຼຽນເດີ. ໂອເຄ ດຽວມາເບິ່ງນຳກັນ. ໂອເຄ ມາ ອໍເດີນີ້ປັບເງິນອີກເນາະ 15 ຫຼຽນ. ທັນບໍ່ ອໍເດີນີ້ ທັນບໍ່ ທັນບໍ່? ໂອ້ ບໍ່ທັນຊ້ຳທຸກຄົນເນາະ ຜ່ານກ່ອນກໍໄດ້ເນາະ ມັນຢາກຊ້າໜ້ອຍໜຶ່ງ. ໂອເຄ ບໍ່ມີຫຍັງ ຖ້າວ່າເບິ່ງຈາກແນວໂນ້ມທຸກຄົນເນາະ ມີໂອກາດສະຫຼັບໄດ້ເນາະ ມີໂອກາດສະຫຼັບລົງມາໄດ້ເນາະແທ່ງນີ້ ແຕ່ວ່າແທ່ງທຽນຂຽວມັນສັ້ນຈັ່ງຊີ້ນີ້ ກະກ້ຳກຶ່ງຢູ່ເນາະ. ໂອເຄ ບໍ່ມີຫຍັງ ດຽວເບິ່ງອໍເດີຕໍ່ໄປ. ຖ້າຊິເຂົ້າອໍເດີກະເຂົ້າຕາມເນັດວອລຸ່ມໄປກ່ອນເນາະ ຊົງນີ້ໄດ໋ ເບິ່ງຈາກຊົງນີ້ ຂາຍເດີອາຈານ ຂາຍວ່າ ໂອເຄ. ໂອ້ ຂາຍນີ້ຈັ່ງໃດເນາະ ຂຶ້ນຂຽວລະບາດນີ້ ຈັ່ງໃດອໍເດີນີ້. ໂອ້ ຂຶ້ນມາເກັບເອົາໄຊມັນເນາະ ຊົງກ້ຳກຶ່ງເນາະ. ໂອເຄ ທຸກຄົນເນາະ ເນັ້ນໃນການບໍລິຫານທຶນເນາະ ເຮົາກະບໍ່ມີທາງດອກຊິວິນທຸກໄມ້ທຸກໄມ້ເນາະ ຊິອໍອິນໃສ່ຢ່າງດຽວບໍ່ໄດ້ເດ້ເນາະ. ເອົາ ເດີນເງິນໄມ້ລະໜ້ອຍ. ໂອເຄ ມາທຸກຄົນເນາະ ເຮົາມາເບິ່ງໃນອໍເດີນີ້ເນາະ. ຖ້າແທ່ງນີ້ເນາະ ຂຶ້ນມາເປັນສາມແທ່ງທຽນຂຽວ ຖ້າມັນບໍ່ກາຍເສັ້ນອິນດິເຄເຕີໂຕນີ້ຂຶ້ນໄປ ໂອເຄ ຂ້ອຍຈະຂາຍບາດໜຶ່ງເດີ. ໂອເຄ ຂ້ອຍຈະຂາຍລົງມາກ່ອນເນາະ. ໂອ້ ໂອ້ຍ ລົງມາແດງທຸກຄົນ ລົງມາແດງກ່ອນເນາະ. ມາລຸ້ນມານຳກັນເນາະ ມີໂອກາດຢູ່ ແຕ່ວ່າເສຍດາຍທີ່ມັນ ຖ້າວ່າມັນລົງມາແບບເປັນຂຽວສາມຂຽວນີ້ ມີໂອກາດພັກໂຕເນາະ ໂອກາດພັກໂຕລົງມາແດງເລີຍ. ໂອເຄ ກໍມີໂອກາດຢູ່ ມີໂອກາດຢູ່ ອໍເດີນີ້. ເບິ່ງຈາກຈຸດນີ້ເນາະ ເບິ່ງຈາກອິນດິເຄເຕີໂຕນີ້ນຳເດີທຸກຄົນເດີ ເສັ້ນມັນເລີ່ມໂກ່ງແລ້ວເນາະ ມັນເລີ່ມທີ່ຈະຕັດເສັ້ນສີຟ້າລົງມາເນາະ. ຖ້າงั้ນລະ ມັນມີໂອກາດທີ່ຈະລົງມາໄດ້ເນາະ ມີໂອກາດປິດແດງລົງມາໄດ້. ໂອເຄ ງາມໆເນາະ. ກໍຖືວ່າເບິ່ງຈາກ MACD ໄປພ້ອມເນາະທຸກຄົນເນາະ MACD ນີ້ເບິ່ງຈາກໂຕນີ້ເນາະ ສະເໝີອາຈານເມື່ອກີ້ນະ. ບໍ່ສະເໝີໄດ໋ ວິນໄດ໋ເນາະ. ເຈົ້າເທຣດຢູ່ໃນກຣາຟຂອງບິດຄອຍບໍ່? ວິນໄດ໋ທຸກຄົນເນາະ ບໍ່ສະເໝີ. ແມ່ນບິດຄອຍອາຈານ ແຕ່ວ່າສະເໝີເມື່ອກີ້ຂອງນ້ອງນະ. ບໍ່ສະເໝີແຫຼະ ປິດແດງງາມໆເນາະ. ໂອເຄທຸກຄົນ ອໍເດີນີ້ຂາຍ ຂາຍ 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 ຂາຍ. ແມ່ນຫວາທຸກຄົນ ຂອງຂ້ອຍຄືບໍ່ສະເໝີຫວາ? ມີຄົນສະເໝີນຳອາຈານ ເມື່ອກີ້ອາຈານຄືບໍ່ສະເໝີ ບໍ່ສະເໝີນະ ຄັນວ່າເຈົ້າເທຣດຢູ່ໃນກຣາຟຂອງບິດຄອຍມັນບໍ່ສະເໝີ ຂອງອ້າຍນະ ບໍ່ໄດ້ເຮັດ ນີ້ ມັນແດງແລ້ວມັນກະດັບ ອີ່ຫຍັງເນາະບັດນີ້ເນາະ ປິດໄມໃຫ້ແດ່ເດີທຸກຄົນເດີ. ໂອ້ຍເນາະ ໂອ້ ຄົນເຂົ້າມາຫຼາຍເນາະ ວັນນີ້ທີມງານເຮົາເຂົ້າມາຫຼາຍເນາະ ໂອ້ 60 ປາຍຄົນ ວິນ ອາຈານເມື່ອກີ້ ວິນ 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 ມາເງິນອາຈານ ໂອເຄ ອໍເດີວິນກະວິນອີກ ວິນເດີທຸກຄົນເດີ ອອກບໍ່ທັນກົດ ແມ່ນ ງາມ ຕະຫຼາດນີ້ງາມເນາະ ໂອເຄ ໄດ້ຢູ່ເນາະ ກຣາຟຊ່ວງນີ້ມັນບໍ່ຄ່ອຍທີ່ຈະສະວິງປານໃດເນາະ ກະຖືວ່າໄດ້ຢູ່ທຸກຄົນເນາະ ເຮົາກະເທຣດໄປຕາມແນວໂນ້ມເນາະ ປົກກະຕິຂ້ອຍກະບໍ່ໄດ້ແຊມີດຕິງຫຍັງໄປຫຼາຍເນາະ ລົງໃນກຸ່ມຂອງຂ້ອຍ ທີມງານຂອງຂ້ອຍຫັ້ນ ສີ່ຫ້າກຸ່ມເນາະ ແຕ່ວ່າມື້ນີ້ ໂອ້ ທີມງານເຂົ້າມາຫຼາຍ ທຸກຄົນເນາະ ຂາຍອີກບາດໜຶ່ງມາ ຂາຍເດີ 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 ຮະ ອີ່ຫຍັງເກາະ ອາຈານ ຕອນນີ້ຂ້ອຍມີກຳໄລຢູ່ 10 ຫຼຽນ ໄດ້ກຳໄລຕາມເປົ້າລະ ໃຫ້ພັກເດີທຸກຄົນເດີ ຄົນລະກາບກັນອາຈານ ແມ່ນຫວາ ແມ່ນໆ ໂອ້ ເບິ່ງດີໆນະທຸກຄົນເນາະ ເບິ່ງດີໆນະ ອັນນີ້ກໍສຳຄັນເນາະ ເຮົາກໍຕ້ອງເບິ່ງດີໆ ແມ່ນຍັງສະເໝີນະ ພາດມານີ້ຫຍຸ້ງເລີຍ ແມ່ນຄົນລະກາບອາຈານ ເອົ້າ ອາຈານໄດ້ເອີ້ນ ຂ້ອຍບໍ່ໄດ້ຍິນນະ ໂອເຄ ຖ້າงั้ນກໍປິດໄມໃຫ້ກ່ອນເດີທຸກຄົນເດີເນາະ ດຽວທຸກຄົນອາດຈະສັບສົນເນາະ ຟັງສຽງຂ້ອຍບໍ່ໄດ້ຍິນເດ້ ປິດໄມໃຫ້ກ່ອນກໍໄດ້ ອາຈານເນາະ ໂອເຄ ໂອເຄທຸກຄົນເນາະ ຕອນນີ້ນີ້ຂ້ອຍໄດ້ກຳໄລນີ້ເກືອບທີ່ຈະ 100 ແລ້ວເນາະ ຖ້າໄດ້ອີກໄມ້ໜຶ່ງນີ້ ມັນໄດ້ຕາມເປົ້າເລີຍເດ້ 10 ເປີເຊັນເນາະ ເພາະວ່າຂ້ອຍເອງກໍຕັ້ງເປົ້າໝາຍຊັດເຈນແລ້ວເນາະ ອໍເດີນີ້ ໂອ້ ລົງມາແດງສີ່ໄມ້ນີ້ ອັນຕະລາຍເນາະ ໂອເຄທຸກຄົນເນາະ ມາຕາມຂາຍບາດໜຶ່ງມາ ເຖິງແມ່ນວ່າຈະອັນຕະລາຍ ແຕ່ວ່າກໍລອງຕາມຂາຍບາດໜຶ່ງເນາະ ມາ ອໍເດີນີ້ ຖ້າວິນຂ້ອຍຈະໄດ້ຕາມເປົ້າເດີທຸກຄົນເດີເນາະ ຖ້າວ່າມັນລົງມາແດງ ອາຈານ ຄົນລະກາບກັນ ແຕ່ວ່າວິນນຳກັນສອງໄມ້ພຸ້ນແຫຼະ ແຕ່ວ່າໄມ້ໂຕໜຶ່ງມັນສະເໝີເວີຍ ກະຄ້າຍໆກັນຢູ່ເນາະ ເພາະວ່າຫຼຽນໃຫຍ່ກັບຫຼຽນນ້ອຍກະ ຖ້າໄປໃນທິດທາງດຽວກັນເນາະ ຖ້າວິນນີ້ໄປເລີຍເດ້ ຖ້າວິນນີ້ເຮົາອາດຈະໄດ້ຕາມເປົ້າເນາະ ເພາະວ່າແນວໂນ້ມກໍເປັນຂາລົງ ຖ້າວິນນີ້ໄປເລີຍ ໂອ້ ບໍ່ວ່າຊິມາພັກໂຕ ຫຼຽນຂ້ອຍ ຈັ່ງໃດເນາະ ບໍ່ວ່າຊິໃຫ້ລະ ວິນມາສີ່ໄມ້ແລ້ວເນາະ ໂອ້ ໄມ້ນີ້ຂຶ້ນມາພັກໂຕຂຽວ ບໍ່ ອາຈານ ຂ້ອຍເຂົ້າມາ ອັນນີ້ມື້ແລກ ອໍ ເດີນເງິນດີໆເນາະ ຫ້າມອໍອິນໃສ່ເດີທຸກຄົນເດີເນາະ ຖ້າງານບໍລິຫານຕົ້ນທຶນເນາະ ໄປໄມ້ລະໜຶ່ງຫຼຽນກໍໄດ້ເນາະ ໂອ້ ທຸກຄົນເນາະ ສະແດງວ່າພັກໂຕເນາະ ແທ່ງນີ້ເນາະ ໂອເຄ ຄູນເງິນທຸກຄົນເນາະ ຖ້າວິນອີກໄມ້ໜຶ່ງເຮົາຈະພັກເນາະ ອໍເດີນີ້ຂາຍເດີ ຂາຍເດີທຸກຄົນເດີ ເອົາ ຂາຍເດີ ມາຕາມຂາຍເລີຍ ເດີນໄປກ່ອນເນາະ ເດີນໄປນີ້ເດີ ໂອເຄ ກະຖືວ່າເບິ່ງຈາກເປັນແນວໂນ້ມຂາລົງເນາະ ໂອ້ ຈົ່ງໃສ່ໄວ້ຍາວເນາະ ດຽວເບິ່ງນຳກັນວ່າຊິລົງມາໄດ້ບໍ່ ໂອ້ ມີໂອກາດລົງມາໄດ້ເນາະ ສອງແທ່ງທຽນຂຽວໄດ໋ ເນັດວໍລຸ່ມຊີຂຶ້ນ ໂອ້ ມີໂອກາດເນາະ ຂໍລະ ລົງ ມີໂອກາດລະ ມີໂອກາດ ເອົາ ມາເຊຍນຳກັນທຸກຄົນເນາະ ບໍ່ວ່າຊິໃຫ້ກ່ອນລະນີ້ເນາະ ໂອເຄ ເອົາ ມາລຸ້ນມານຳກັນເນາະ ອໍເດີນີ້ ຖ້າມັນເປັນແນວໂນ້ມຂາລົງທຸກຄົນເນາະ ມັນພັກໂຕສອງຂຽວຈັ່ງຊີ້ ຈັ່ງໃດກໍແດງໄດ້ເນາະ ຕາມທີ່ຜ່ານມາເນາະ ປະສົບການ ແດງ ແດງ ໂອເຄ ງາມໆເນາະ ໂອ້ ເລກງາມເລີຍໄດ໋ທຸກຄົນເນາະ ເຫັນບໍ່ ໜຶ່ງເນາະ ແລ້ວກໍໜຶ່ງ ໜຶ່ງ ໜຶ່ງ ມາສາມໂຕເນາະ ແລ້ວກໍ 75 ໂອເຄ ທຸກຄົນເນາະ ກຳໄລຮອບນີ້ 111 ຫຼຽນເນາະ ກຳໄລ 10 ເປີເຊັນຕາມເປົ້າໝາຍເດີ ຕົ້ນທຶນ 1000 ຫຼຽນທຸກຄົນ ຂ້ອຍເກັບ 10 ເປີເຊັນເທົ່ານັ້ນເນາະ ບໍ່ໄດ້ເກັບເອົາຫຼາຍເດ້ ໄດ້ເພີ່ມມາສາມຫຼຽນຈ້ະ ໂອເຄ ກະປຽບທຽບໃສ່ຕົ້ນທຶນຂອງເຮົາເນາະ ຖ້າວ່າຊິໃຫ້ແບບຕົ້ນທຶນຫ້າຫຼຽນ ຫົກຫຼຽນ ຊິບວກຮອດ 20 30 ຫຼືວ່າຮອດ 100 ນີ້ ຫ້ວຍ ອັນຕະລາຍເດ້ ອາຈານ ອໍເດີເມື່ອກີ້ນີ້ອາຈານ ບໍ່ ເຮົາບໍ່ກ້າບວກໄມ້ໃຫຍ່ນະ ຄັນບວກໄມ້ໃຫຍ່ມື້ນີ້ກໍໜ້າຈະຮອດ 100 ແລ້ວນະ ອໍ ໂອເຄທຸກຄົນເນາະ ຂ້ອຍນີ້ອາໄສແບບເກັບມື້ລະໜ້ອຍເນາະ 5 ເປີເຊັນ 10 ເປີເຊັນລະ ອາໄສແບບຄ່ອຍໆບວກໄປແຕ່ລະມື້ເນາະ ມື້ໜ້ອຍກໍອາດຈະມີລົບແດ່ເນາະ ແຕ່ສ່ວນຫຼາຍແລ້ວມັນຈະມີມື້ບວກຫຼາຍກວ່າເນາະ ມັນບວກມື້ລະໜ້ອຍເດ້ ມື້ລະ 5 ເປີເຊັນ 10 ເປີເຊັນຂອງຕົ້ນທຶນເນາະ ໃຊ້ໃນການບໍລິຫານຕົ້ນທຶນນຳເດີທຸກຄົນເດີ ມີທີມງານຢາກຖາມອີ່ຫຍັງກໍເມື່ອກີ້ນີ້ ວ່າເປັນຫຍັງຂ້ອຍຄືຂາຍວະ ອໍເດີນີ້ ກາຍບໍ່ອາຈານ ອໍເດີເມື່ອກີ້ນີ້ ອໍເດີເມື່ອກີ້ນີ້ ອໍເດີເມື່ອກີ້ນີ້ບໍ່ໄດ້ອອກເນາະ ນີ້ ອໍເດີນີ້ທຸກຄົນເນາະ ດຽວຂ້ອຍຈະອະທິບາຍໃຫ້ເນາະວ່າເປັນຫຍັງຄືກົດຂາຍເນາະ ຫຼັກໆແມ່ນເຮົາເບິ່ງຈາກໂຊນໂຕນີ້ເນາະ ແນວໂນ້ມໂຕນີ້ເປັນຫຼັກເນາະ ຢຸດແລ້ວອາຈານ ຫຶ ອີ່ຫຍັງເກາະ? ອຸດສ່າຕັ້ງໃຈຟັງທຸກຄົນ. ມາແລ້ວ ຟັງເລີຍ. ມິດ ອ້າວ ມິດແລ້ວ. ໂອເຄ ມິດເລີຍເນາະ. ໂອເຄ ທຸກຄົນເນາະ ຫຼັກໆໃຫ້ສັງເກດເບິ່ງເທຣນໃຫ້ເປັນເດີ ສັງເກດເບິ່ງແນວໂນ້ມໃຫ້ເປັນເນາະ. ຖ້າວ່າເຮົາເທຣດສວນເທຣນເນາະ ເຮົາຈະຄູນເງິນສ່ຳໃດກໍມີໂອກາດທີ່ຈະພາດຫຼາຍໄມ້ເນາະ. ຖ້າເຮົາຢາກເທຣດໃຫ້ມີອັດຕາການຊະນະສູງລະ ເຮົາສັງເກດເບິ່ງແນວໂນ້ມດີໆເນາະ. ຖ້າມັນເປັນຂາລົງເນາະ ປັບໂຕເປັນຂາລົງ ເຮົາກໍຂາຍລົງມາເນາະ. ເຫັນບໍ່ ຂ້ອຍເຂົ້າອໍເດີໄປທຸກຄົນເນາະ. ຫຼັງຈາກທີ່ຂ້ອຍຊື້ອໍເດີນີ້ພາດແລ້ວ ຂ້ອຍກັບມາຂາຍເນາະ ອໍເດີນີ້ກໍຂາຍ ຂາຍ ຂາຍຢ່າງດຽວເນາະ. ມັນກໍລົງມາແດງງາມໆເນາະ. ຫຼັງຈາກນັ້ນກໍ ຈັ່ງໃດອາຈານ? ອໍເດີນີ້ ເອົ້າ ທຸກຄົນເນາະ ກະບໍ່ໄດ້ເຂົ້າອໍເດີແລ້ວເດີທຸກຄົນເດີເນາະ ເພາະວ່າຂ້ອຍເອງໄດ້ຕາມເປົ້າ ລະຂໍພັກກະເດີເນາະ. ຈັ່ງໃດທຸກຄົນມີກຳໄລບໍ່? ພັກກ່ອນ ພັກກ່ອນ. ຂາຍເອົາເດີ ຂາຍໄດ້ເນາະ ຂາຍເນາະ. ຂາຍເລີຍ. ເຢ ທຸກຄົນເນາະ ກະຕົວນີ້ແຫຼະສຳຄັນເນາະ ເກັບກຳໄລຮອບລະໜ້ອຍເດີເນາະ. ໃຜທີ່ໄດ້ຕາມເປົ້າລະກະບໍ່ໂລບຫຼາຍທຸກຄົນເນາະ ເກັບກຳໄລເອົາມື້ລະໜ້ອຍເນາະ. ເຖິງວ່າອາດຈະໄດ້ໜ້ອຍ ແຕ່ວ່າເຮົາກໍໄດ້ທຸກມື້ທຸກມື້ນີ້ ມັນຈະເປັນການດີເນາະ. ເກັບກຳໄລມື້ລະ 1 ຫຼຽນ 2 ຫຼຽນກໍຢ່າມັນເນາະ ຂໍພຽງແຕ່ໃຫ້ພອດເຮົາບວກເນາະ. ເຮົາເທຣດມີກຳໄລລະ ເຮົາພັກເນາະ ເຮົາໄປໃຊ້ຊີວິດໂດຍເຮົາສະບາຍໃຈ. ອໍເດີເມື່ອກີ້ນີ້ບໍ່ໄດ້ກົດ. ໂອເຄ ໃຜທີ່ຍັງບໍ່ໄດ້ຕາມເປົ້າທຸກຄົນເນາະ ຢາກເທຣດຕໍ່ກະ ອັນນີ້ຂຶ້ນຢູ່ກັບແຕ່ລະຄົນເນາະ ວ່າວາງແຜນມາແບບໃດ. ແຕ່ໃນເມື່ອເຮົາມີແຜນແລ້ວ ເຮົາຊິເກັບກຳໄລເທົ່າໃດ ເປົ້າໝາຍເຮົາຕ້ອງຊັດເຈນເນາະ ໄດ້ກຳໄລເທົ່າໃດຈັ່ງຊິພັກ ເສຍເທົ່າໃດຈັ່ງຊິຢຸດເນາະ. ຕົວນີ້ສຳຄັນຫຼາຍ. ຖ້າເຮົາມີແຜນແລ້ວ ເຮົາຕ້ອງເຮັດຕາມແຜນເນາະ. ຖ້າວ່າບໍ່ເຮັດຕາມແຜນນີ້ ສະແດງວ່າບໍ່ແມ່ນເປັນຄົນທີ່ມີວິໄນເນາະ. ຖ້າงั้ນຕ້ອງມີວິໄນ ຕ້ອງໃຈເຢັນໆນະ. ໂອເຄ ກົດຂາຍແລະກົດຊື້ດຽວນີ້. ຢ່າຫົວ ຜິດກາບບິນ. ໂອເຄ ໂອເຄທຸກຄົນເນາະ ສຳລັບມື້ນີ້ຂອບໃຈທຸກຄົນທີ່ເຂົ້າມາຮ່ວມເດີເນາະ. ສຳລັບຂ້ອຍເອງກໍອາດຈະເປັນມື້ໜ້າເນາະ ເປີດມີດຕິງເທຣດໃໝ່ເນາະ ເຂົ້າມາຮ່ວມສຶກສາ ຮ່ວມວິເຄາະກາບນຳກັນໄດ້ເນາະ. ຕັ້ງໃຈສຶກສາທຸກຄົນເນາະ ທຸກການລົງທຶນມີຄວາມສ່ຽງເນາະ. ການລົງທຶນໃນການເທຣດນີ້ແຮ່ງຄວາມສ່ຽງສູງເນາະ ຖ້າงั้ນໃຫ້ສຶກສາດີໆເດີ. ໂອເຄ ເອົາ ບາຍບາຍທຸກຄົນເນາະ ໄວ້ເຈີກັນໃໝ່ມື້ໜ້າເດີ. ຢື້ໄວ້ລູກ ຢື້ໄວ້ ຢື້ໄວ້ລູກ.